ຈະເປັນທາງໜ້ານະທຸກຄົນ ສວຍງາມ. ອ້າວ ແກະສະຫຼັກໄດ້ນີ້ທຸກຄົນ. ມີເຮືອນຮ່ອມນີ້. ວ້າວ ສະບາຍດີທຸກຄົນ, ຕອນນີ້ເຮົາຢູ່ກັນທີ່ໜ້າຕະຫຼາດບ້ານດົງມະຂາຍເນາະ, ໜ້າບ້ານດົງມະຂາຍ ຕະຫຼາດບ້ານດົງມະຂາຍເນາະທຸກຄົນເນາະ. ຕອນນີ້ເຮົາຢູ່ກັນທີ່ສວນສາທາລະນະເນາະ ມິດຕະພາບລາວຫວຽດນາມເນາະທຸກຄົນເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດທາງສວນສາທາລະນະນີ້ເນາະ, ສວນສາທາລະນະມິດຕະພາບລາວຫວຽດນາມເນາະທຸກຄົນເນາະ. ບໍ່ຮູ້ວ່າເພິ່ນຈະໃຫ້ເຂົ້າອັນທາງໃນຫຼືບໍ່ເນາະ, ແຕ່ວ່າຕອນແລງໜ້າຈະມີຄົນມາຫຼິ້ນຫຼາຍເນາະ. ມີຄົນມາຫຼິ້ນ ນັກທ່ອງທ່ຽວ ຄົນມາອອກກຳລັງກາຍ ຫຼືວ່າຄົນມາຂາຍເຄື່ອງຢູ່ຂ້າງໃນເນາະ, ເປັນຂາຍເຄື່ອງແບບພວກຫາບມາຂາຍແມ່ນຫຍັງນີ້ນະເນາະ, ກໍພໍເຫັນຢູ່. ແຕ່ວ່າຕອນນີ້ຍັງບໍ່ມີຄົນເລີຍເນາະ. ເຮົາຈະພາທຸກຄົນມາຮັບຊົມບັນຍາກາດທາງພາຍໃນວ່າບັນຍາກາດຈະເປັນແບບໃດ ຈະສວຍງາມສ່ຳໃດເນາະ. ດຽວຕິດຕາມຊົມກັນເລີຍເນາະທຸກຄົນ. ຕອນນີ້ເຮົາກໍເຂົ້າມາທາງພາຍໃນແລ້ວເນາະທຸກຄົນ. ຈະມີສະ ສະໂຕນີ້ບໍ່ແນ່ໃຈວ່າເພິ່ນຈະເປີດພຸຫຼືບໍ່ເນາະ, ເປີດເປັນນ້ຳພຸແມ່ນບໍ່ ຫຼືວ່າເຮັດເປັນແບບນີ້ເນາະ. ສວຍງາມເນາະ, ມັນຢາກຍ້ອນແສງມາໜ້ອຍໜຶ່ງເນາະ. ອັນນີ້ກະຕົ້ນໄມ້ຕັ້ງແຕ່ຕອນເພິ່ນກຳລັງສ້າງເດ້ບໍ່ນີ້, ຕົ້ນໄມ້ດັ້ງເດີມຢູ່ນີ້ແຫຼະເນາະ. ນີ້ບັນຍາກາດທາງພາຍໃນ ປ້າ ເພິ່ນໃສ່ອັນເສົາໄຟແຍງໃສ່ ຈະມີຮູບເນາະ ທ່ານຜູ້ນຳ ທ່ານໄກສອນ ທ່ານບັກໂຮເນາະ ແລະ ອີກຜູ້ໜຶ່ງຫັ້ນບໍ່ຮູ້ຈັກນະເນາະ ບໍ່ຮູ້ຈັກ. ນີ້ບັນຍາກາດເນາະທຸກຄົນ ບໍ່ແນ່ໃຈວ່າມີເກັບປີ້ຫຼືຈັ່ງໃດເນາະ. ອັນນີ້ບໍ່ຮູ້ວ່າເປັນອີ່ຫຍັງເນາະ, ເຮົາກໍບໍ່ຮູ້ຄືກັນ ບໍ່ເຄີຍມາຄືກັນເນາະ, ເຫັນຜ່ານໆ. ໂອ້ ບໍລິການຫ້ອງນ້ຳເນາະ 3000 ກີບ. ໂອ້ ນ້ຳນີ້ມີຂາຍນ້ຳ. ອັນນີ້ແມ່ນຫຍັງເນາະ? ເຫັນຄົນຢູ່ ດຽວເຮົາຈະໄປສອບຖາມເພິ່ນເບິ່ງວ່າເປັນແບບໃດເນາະ. ວ້າວ ໂອ້ ມາແລ່ນຫຼິ້ນມາຫຍັງ ອອກກຳລັງກາຍໄດ້ເລື່ອງເດ ໄດ້ນີ້ ດຽວຄົນນອກຫ້າມເຂົ້າ. ໂອ້ ໜ້າຈະເຮັດເປັນພິພິທະພັນຫຍັງສັກຢ່າງເນາະ. ສະບາຍດີ. ຢູ່ນີ້ນີ້ເພິ່ນເປີດຕອນແລງຫວາ? ເລື່ອງເປີດນັ້ນ ເຂົາເປີດແຕ່ເຊົ້າຂຶ້ນມາ. ແມ່ນຫວາ? ແຕ່ວ່າຕອນແລງຄົນຫຼາຍບໍ່? ຕອນແລງນີ້ຄົນຫຼາຍ. ຫວາ? ເຂົ້າມາຫຼິ້ນໄດ້ຟຣີແມ່ນບໍ່? ຟຣີ. ເປັນສວນສາທາລະນະເດ້ເນາະ ແມ່ນບໍ່? ບໍ່ໄດ້ເສຍເງິນ. ມີແຕ່ເຂົ້າຫ້ອງນ້ຳແມ່ນຫຍັງເນາະ. ເຂົ້າຫ້ອງນ້ຳເນາະ. ເຂົ້າຫ້ອງນ້ຳ ແລ້ວລົດຈັກຈອດຢູ່ນັ້ນ. ເຂົາເກັບປີ້. ອໍ ເກັບປີ້ຄ່າລົດຈັກແມ່ນບໍ່? ລົດໃຫຍ່ເດ້ຊັ້ນ? ລົດໃຫຍ່ເຂົາກໍເກັບ ເອົາຮູ້ແຫຼະນະ ເຂົາເປັນຄົນສວນ. ເອີ ເຂົາກໍຮູ້. ອັນ ຄັນວ່າຈອດຢູ່ທາງນອກຫັ້ນນະບໍ່ເກັບບໍ່? ຄັນຈອດເຂົ້າມາໃນຫັ້ນເກັບຫວາ? ບໍ່ໄດ້ ຈອດນອກນັ້ນແຫຼະ ເຂົາຈອດນັ້ນ. ອໍ ຈອດນອກກໍເກັບ. ເອີ ຈອດພຸ້ນຢ່າໄປເປັນເດີນັ້ນນະ. ແມ່ນບໍ່? ຈອດທາງນີ້ດອກລະເກັບ. ໂອເຄ ຂອບໃຈ. ດຽວຍ່າງເບິ່ງໜ້ອຍໜຶ່ງກ່ອນ. ເປັນຫຍັງ? ໂດຍ. ໂອ້ ນີ້ຍ່າງເບິ່ງ ດຽວຍ່າງອ້ອມມາທາງນີ້ເໝາະ ອ້ອມໄປທາງນີ້ ແລ້ວກໍອ້ອມໄປທາງສວນສາທາລະນະນີ້ ບ່ອນຫຼິ້ນເດັກນ້ອຍນີ້ເນາະ. ນີ້ ນີ້ ເຂົ້າໄດ້ຟຣີ ແຕ່ວ່າຈະເກັບຄ່າປີ້ລົດເນາະ ຄືເພິ່ນເວົ້າເນາະ. ປີ້ລົດຈັກ ລົດໃຫຍ່ກໍໜ້າຈະເກັບຫັ້ນແຫຼະເນາະ. ກໍຍັງໄຄກໍມີບ່ອນຫຼິ້ນ ແຕ່ວ່າບ່ອນຫຼິ້ນເດັກນ້ອຍນີ້ຢາກນ້ອຍເນາະ. ໂອ້ ແຕ່ມີສອງຈຸດເດ້ນີ້ເນາະ ນີ້ຈຸດນີ້ຈຸດໜຶ່ງກັບຈຸດຫັ້ນເນາະ. ນີ້ ປາດ ປາ ບໍ່ຮ້ອນບໍ່? ມາຫຼິ້ນຕອນນີ້ບໍ່ຮ້ອນບໍ່? ບໍ່ຮ້ອນ. ປາດໂທ້ ໃສ່ຊຸດກໍຮູ້ເນາະ ບໍ່ຮ້ອນເນາະ. ແມ່ນຊັ້ນບໍ່? ຂີ່ລົງມາເບິ່ງດູ ຂີ່ລົງມາເບິ່ງດູຫັ້ນ. ຕາກແດດຫຼິ້ນ ລະວັງເປັນໄຂ້ເດີ. ວ່າ ໂອ້ຍ ໜາວວ່າຊັ້ນເດ. ອ້າຍກໍຊິເຊື່ອຢູ່ ໃສ່ຊຸດໃສ່ຖົງຕີນອີກ ໃສ່ເສື້ອກັນໜາວ ແມ່ນວ່າຢາກຂາວວ່າຊັ້ນ. ຢາກຂາວ ອັນນີ້ຂາວຢູ່ແລ້ວ ຢາກຂາວຄືພີ່ລິຊາ. ແມ່ນວ່າ ອຸ້ຍ ຄືພີ່ລິຊາອີກ. ຢາກເປັນພີ່ລິຊາ ຢາກໄປສະແດງລະຄອນນຳລາວ. ແມ່ນວ່າ ໂອ້ ພວກສັນກໍຢາກໄປຢູ່ກັບພີ່ລິຊາ. ແມ່ນວ່າ ຊິໄປໄດ້ບໍ່ນໍ ລິຊາເພິ່ນບໍ່ໄດ້ຢູ່ລາວ ບໍ່ໄດ້ຢູ່ໄທເດ້ນີ້ ຢູ່ຕ່າງປະເທດພຸ້ນ ຢູ່ເກົາຫຼີພຸ້ນບໍ? ລາວຢູ່ເກົາຫຼີ ໂທຫາລາວມາຮັບບໍ່ໄດ້. ຮະ ໂທຫາລາວມາຮັບຫວາ? ໂດຍ. ບໍ່ຮູ້ເບີລາວຕິ? ແບບມືຖື ມັນມີຟິວເຕີໜຶ່ງນະ ເຮົາເຫັນເຂົາເຈົ້າໂທ ເຮົາກໍໄດ້ກົດເຂົ້າໄປ ແລ້ວເຫັນເຂົ້າໄປແລ້ວເຫັນພີ່ລິຊາຢູ່ນະ ລິຊາ ແລ້ວແບບວ່າ ເຮລ ແລ້ວເວົ້າພາສາໄທກັບອັງກິດ. ແມ່ນວ່າ. ແຕ່ເຮົາບໍ່ເຂົ້າໃຈ ເຮົາກໍວ່າ ເມື່ອກີ້ກະໄປລົມເດັກນ້ອຍ ເດັກນ້ອຍເປັນແຟນຄລັບຂອງລິຊານະທຸກຄົນ. ຢາກໄປຢູ່ກັບລິຊາວ່າຊັ້ນ. ໂອ້ຍ ມັກລິຊາແຮງ. ນີ້ ອັນນີ້ກໍມີບ່ອນນັ່ງຫຼິ້ນ ອັນນັ້ນບໍ່ຮູ້ວ່າແມ່ນຫຍັງເນາະ ໜ້າຈະເປັນເຄື່ອງພວກໃຊ້ໄຟຟ້າ ລະບົບໄຟບໍ່ເນາະ ເຕົາຕົວນັ້ນເນາະ. ນີ້ ແດດຮ້ອນໆ ມັນກໍຫົດນ້ຳໄດ໋ນີ້ ນີ້ ໃຫ້ຄວາມຊຸ່ມຊື່ນໃຫ້ຫຍ້າເນາະ. ຊີ້ກໍໄຄ ແຕ່ວ່າບ່ອນນີ້ຄືບໍ່ຫົດເນາະ ຢາກແຫ້ງໆ ບ່ອນນີ້ ເລີ່ມຕາຍແລ້ວ. ບ່ອນໃດຫົດນ້ຳປະຈຳເນາະ ຫຍ້າກໍຈະຂຽວໜ້ອຍໜຶ່ງ. ມີໂຊນຫຼິ້ນຂອງຜູ້ໃຫຍ່ໄດ້ເດ້ທຸກຄົນນີ້ ບ່ອນນີ້ເນາະ ຂອງຜູ້ໃຫຍ່ກໍຫຼິ້ນໄດ້ ຄືບ່ອນຂອງເດັກນ້ອຍເມື່ອກີ້ນີ້ກໍຜູ້ໃຫຍ່ຈະມີບາງອັນ ຜູ້ໃຫຍ່ກໍຫຼິ້ນໄດ້ຄືກັນເນາະ ກໍສາມາດນັ່ງໄດ້. ປ້າ ສວຍງາມນີ້ ພຸ້ນ ຫຼັງຮູບປັ້ນນີ້ໜ້າຈະຮົ່ມເຢັນດີຢູ່ເດ້ນີ້. ຈະມີສອງຄົນແມ່ນງອຍຫັ້ນນີ້ ຄົນ ໜ້າຈະເຢັນດີ. ໂອ້ ງາມ ຕອນແລງມາຄົນຫຼາຍແມ່ນບໍ່? ດຽວຍ່າງມາເບິ່ງທາງນີ້ເບິ່ງ. ໂອ້ ອັນນີ້ນະເປັນຕົ້ນໄຜ່ຕິເນາະ ເພິ່ນປັກໄວ້. ມັນຈະເປັນບ່ອນຫຼິ້ນຂອງຜູ້ໃຫຍ່ເນາະ ຜູ້ໃຫຍ່ຜູ້ເຖົ້າມີຫຍັງແຫຼະ ອອກກຳລັງກາຍ ມີໂຕປັ່ນລົດຖີບນີ້ ມີໂຕອັນນັ່ງປັ່ນ ແລ້ວກໍຢືນປັ່ນເນາະ ຢືນຖີບ ນີ້ກໍໝູນບິດແອວບິດຄີງ. ນີ້ ອັນນີ້ກໍເປັນສະໝຸນໄພເນາະ ກຳລັງຫາກັນແລ້ວເນາະທຸກຄົນເນາະ ຫາກັນແລ້ວຫວ່າງທ້າຍປີ 2025 ເຊັ່ນກັນເນາະ. ໂຕນີ້ກໍໄດ້ ອັນນີ້ກໍຈະເປັນໂຊນຫຼິ້ນອີກໂຊນໜຶ່ງເນາະ ມີສອງຈຸດເນາະທຸກຄົນເນາະ. ໂອ້ ຖືວ່າຄັກໄດ໋ນີ້ ມີສອງຈຸດ ແຕ່ເຄື່ອງຫຼິ້ນກໍບໍ່ຫຼາຍເນາະ. ຕົ້ນນີ້ນີ້ ນີ້ ຜູ້ໃຫຍ່ກໍສາມາດນັ່ງໄດ້ຄືກັນ ໂຕນີ້ ເດັກນ້ອຍກໍນັ່ງໄດ້ ຜູ້ໃຫຍ່ກໍນັ່ງໄດ້. ມີເຮືອນຮົ່ມນີ້ ວ້າວ ກວ້າງຂວາງ ພໍດີອອກກຳລັງກາຍຄັກ. ວ້າວ ຢູ່ທາງຫຼັງນີ້ເພິ່ນກໍແກະສະຫຼັກເດ້ນີ້. ວ້າວ ໂທ້ ອະລັງການ. ນີ້ ຈະໃຫ້ເບິ່ງ ວ້າວ ໂທ້ ຍ້ອນແສງໜ້ອຍໜຶ່ງເນາະ. ວ້າວ ມີເປັນແກະສະຫຼັກ. ນີ້ ໂອ້ ງາມ. ເມື່ອກີ້ນ້ອຍເພິ່ນມາຖາມຊ່ອງເນາະ ຊ່ອງຢູທູບ ເພິ່ນຈະເຂົ້າໄປເບິ່ງເນາະ ເບິ່ງຮູບເພິ່ນວ່າຊັ້ນເດ. ມາຮັບຊົມກັນຕໍ່ເນາະທຸກຄົນ. ນີ້ ອ້າວ ແກະສະຫຼັກໄດ້ນີ້ທຸກຄົນ ເປັນຫີນເດ້. ໂອ້ ທາງຫຼັງນີ້ເຢັນ ລົມເຢັນວອຍໆ ວອຍໆ ເລີຍ ຄັກຂະໜາດ. ຖ້ານ້ອງເພິ່ນແກະສະຫຼັກນີ້ນະ ຄັກແທ້ຄັກວ່າ. ງາມເນາະ. ການໃຊ້ຊີວິດເນາະ ແລ້ວກະການຮ່ວມມື ແລ້ວກະການວາງແຜນຕໍ່ຕ້ານ ແລ້ວກະການສູ້ຮົບອີ່ຫຍັງຕ່າງໆເນາະ. ນີ້ ແລ້ວກະການຟ້ອນເຕັ້ນລຳ ເອົາໄຊຊະນະອີ່ຫຍັງເນາະ ຕ່າງໆເນາະ ເພິ່ນຂຽນເນາະ. ນີ້ການປູກຝັງ ປູກຕົ້ນໄມ້ອີ່ຫຍັງຕ່າງໆເນາະ ການຫາກິນບໍ່ ຈັ່ງຊີ້ເນາະທຸກຄົນ. ນີ້ຕ່າງ ເປັນທາງໜ້າເນາະ ຮຽນນັກສຶກສາ ແລ້ວກະການຢູ່ຮ່ວມກັນເນາະ. ອັນນີ້ກໍຈະເປັນທັງຄົນລາວຄົນຫວຽດເນາະ. ດ້ານນີ້ໜ້າຈະເປັນຄົນຫວຽດຊະສ່ວນໃຫຍ່ພຸ້ນເນາະ. ຕາມທີ່ເຫັນນີ້ຮູບຊົງບ້ານເນາະ ກໍຈະເປັນຂອງສະໄຕຫວຽດນາມເນາະ. ນີ້ຄືດີດພິນຈັ່ງຊີ້ ແລ້ວກະໃສ່ຊຸດເນາະ. ຈະເປັນ ທາງນີ້ຈະເປັນຫວຽດ ທາງນັ້ນຈະເປັນລາວ. ຝັກເບື້ອງຂວາມືເນາະ ຈະເປັນລາວ, ທາງຊ້າຍມືກໍຈະເປັນຮູບພາບຂອງຫວຽດນາມເນາະ. ຈະເປັນທາງໜ້າເນາະທຸກຄົນ ສວຍງາມ.